ສະບາຍດີທຸກຄົນ ເປັນແນວໃດ ສະບາຍດີບໍ່? ມື້ນີ້ນີ້ອັນກຳລັງຊິເຂົ້າໄປຫຼິ້ນເນາະ ໄປເລາະແຖວຢູ່ໃນເມືອງນີ້ແຫຼະ ວ່າຊິເປັນບ່ອນໃດນັ້ນ ເຮົາໄປເລາະເບິ່ງພ້ອມກັນເລີຍເນາະ. ດຽວນີ້ນີ້ຂ້ອຍກໍມາຮອດຈຸດໝາຍປາຍທາງແລ້ວ. ບໍລິເວນນີ້ນີ້ຈະແມ່ນອັນທ່າເຮືອແມຣີຊາຕາມາ ຢູ່ໃນນະຄອນຫຼວງເຮວຊິງກິນີ້ແຫຼະ. ດຽວນີ້ນີ້ຂ້ອຍກໍຊິພາອັນຍ່າງຂ້າມໄປເລາະເບິ່ງນຳກັນເລີຍເນາະ. ຈຸດນີ້ນີ້ຈະແມ່ນອັນບໍລິເວນທີ່ເພິ່ນຫັ້ນມັກເອົາເຮືອມາຈອດຢູ່ນີ້ເນາະ. ຊ່ວງນີ້ນີ້ກໍຍັງມີອັນເຮືອຫຼາຍລຳຢູ່ທີ່ວ່າຍັງຢູ່ເທິງບົກນີ້ນະ. ດຽວນີ້ນີ້ກໍຈະປະມານ 1 ໂມງຕອນສວຍເນາະ. ຖືວ່າອັນມີອັນແດດອອກມາໜ້ອຍໜຶ່ງແລ້ວ, ອາກາດຫັ້ນກຳລັງດີເລີຍສຳລັບອັນການມາຍ່າງອອກກຳລັງກາຍຫັ້ນນະ. ທ່າເຮືອອັນແມຣີຊາຕາມາໂຕນີ້ນີ້ ຖືວ່າອັນເປັນທ່າເຮືອທີ່ວ່າຕິດກັບສະຖານອັນທີ່ຊຸມຊົນຫຼາຍ ແລ້ວກໍເປັນອີກສະຖານທີ່ໜຶ່ງທີ່ວ່າອັນໄດ້ຮັບຄວາມນິຍົມຫຼາຍ. ທ່າເຮືອໂຕນີ້ນີ້ເພິ່ນຈະເປີດບໍລິການໃຫ້ເອົາເຮືອຫັ້ນມາຈອດໄດ້ເນາະ ໃນຊ່ວງເດືອນ 5 ກໍຄືອັນເດືອນພຶດສະພາ ຫາເດືອນ 9 ເດືອນກັນຍາເນາະ. ຖືວ່າເປັນຊ່ວງອັນລະດູຮ້ອນເລີຍ ທີ່ວ່າອັນຫຼາຍຄົນເຂົາເຈົ້າຫັ້ນຈະມັກຂີ່ເຮືອຫັ້ນໄປເລາະໄປທ່ຽວຫັ້ນນະ. ຢູ່ພີ້ຫັ້ນກໍມີເກາະຫຼາຍ ບໍລິເວນໃກ້ກັບອັນແຖວນີ້ນີ້ນະ ກໍຈະມີອັນເກາະທີ່ວ່າເປັນສະຖານທີ່ທ່ອງທ່ຽວ. ຊ່ວງອັນນີ້ນີ້ແມ່ນອັນການເດີນເຮືອໃນໜ້າຮ້ອນນີ້ຈະແມ່ນຄຶກຄັກຫຼາຍທີ່ສຸດເລີຍ. ດຽວນີ້ນີ້ຊິພາໄປຊື້ອັນໄອຕິມມາກິນກ່ອນເນາະ ແຂ່ງກັບຄວາມໜາວ. ຮ້ານນີ້ນີ້ກໍເປັນຮ້ານນ້ອຍໆ ແຕ່ວ່າອັນຜູ້ໃດມາຫຼິ້ນກໍມັກຈະມາຊື້ກະແລັມຢູ່ຮ້ານນີ້ນີ້ແຫຼະ. ມັນກໍອັນໄດ້ບັນຍາກາດດີຫັ້ນນະ ກິນກະແລັມແລ້ວກໍຊົມວິວໄປພ້ອມເລີຍ. ຢູ່ຟິນແລນ ອັນເລື່ອງໂຄວິດລະບາດກໍຍັງຄືເກົ່າເນາະ, ຕົວເລກແຕ່ລະມື້ກໍເພີ່ມຂຶ້ນ ອັນປະມານລະ 100 ປາຍ ຫາ 200 ປາຍນີ້ແຫຼະ ໃນແຕ່ລະມື້ນີ້ນະ. ເລື່ອງອັນເຂົາເຈົ້າສັກຢາວັກຊີນນີ້ກໍ ຜູ້ສູງອາຍຸກໍຖືວ່າສັກເກືອບອັນວ່າແລ້ວໄປໝົດແລ້ວ. ບາດນັ້ນເພິ່ນກໍຊິໄດ້ເປີດໃຫ້ຜູ້ໃດທີ່ວ່າຢາກສັກຢາກໍສາມາດໄປລົງທະບຽນສັກໄດ້, ແຕ່ກໍບໍ່ຮູ້ວ່າຍາມໃດເນາະ ຊິແມ່ນອັນ ຟຽນຂ້ອຍນີ້ນະ ກໍຊິໄດ້ລໍຖ້າໄປເບິ່ງກ່ອນ, ຖ້າເພິ່ນເປີດແລ້ວກໍຊິໄປລົງທະບຽນ. ຄິດວ່າໜ້າຈະແມ່ນເດືອນ 6 ນີ້ເນາະ ໜ້າຈະໄດ້ສັກຫັ້ນນະ. ຢູ່ລາວແລ້ວກໍຢູ່ໄທກໍຖືວ່າຍັງລະບາດໜັກຫຼາຍຢູ່ຫັ້ນນະ. ຢູ່ບ້ານເກີດຂ້ອຍແທ້ໆ ກໍຄືອັນຢູ່ຫຼວງພະບາງນີ້ແຫຼະ, ດຽວນີ້ນີ້ແມ່ນລະບາດໜັກຫຼາຍ. ຜູ້ໜຶ່ງຕິດແລ້ວກໍແມ່ນລາມຫະລາມຈົວໄປໝົດເລີຍເນາະ. ມື້ນີ້ຟັງຂ່າວອັນທ່ານໝໍກໍເພິ່ນວ່າອັນຈະສັກຢາໃຫ້ໝົດທຸກຄົນເລີຍ ອັນຢາໂຄວິດນີ້ນະ ຢູ່ໃນເມືອງຫຼວງຫັ້ນແຫຼະ. ຊຸດນີ້ນີ້ຖືວ່າລະບາດຫຼາຍຫັ້ນນະ, ບ້ານຕໍ່ບ້ານເພິ່ນກໍໄດ້ເອົາຮົ້ວຫັ້ນມາປິດໄວ້ ບໍ່ໃຫ້ອັນໄປມາຫາສູ່ກັນ. ມີແຕ່ວ່າອັນຜູ້ໃດຢາກໄປໃສກໍຕ້ອງໄດ້ບອກວ່າເປັນຫຍັງ ຍ້ອນຫຍັງຈັ່ງຊີ້ ຈຶ່ງຄ່ອຍໄດ້ອອກໄປເນາະ. ພໍ່ຂ້ອຍກໍໄດ້ໄປກວດຫາເຊື້ອໂຄວິດຄືກັນ ເພາະວ່າລາວກໍຢູ່ໃນກຸ່ມສ່ຽງຫັ້ນນະ. ລໍຖ້າອັນຜົນກວດມາແລ້ວເນາະ 2 ມື້ ທ່ານແພດໝໍຍັງບໍ່ທັນໂທມາຫາເທື່ອ. ເວົ້າເລື່ອງໂຄວິດມາລະກະເມື່ອຍໃຈ, ແນວໃດກໍຂໍໃຫ້ທຸກຄົນຮັກສາສຸຂະພາບເດີ້. ດຽວນີ້ນີ້ກໍອັນກຳລັງເຫັນຫຼາຍຄົນຫັ້ນນະ ມາຍ່າງອອກກຳລັງກາຍ. ຢູ່ພີ້ນີ້ເພິ່ນເນັ້ນຮັກສາໄລຍະຫ່າງທາງສັງຄົມຫຼາຍ ລະກະຍັງລວມຕົວກັນຫຼາຍບໍ່ໄດ້ເທື່ອ. ມື້ນີ້ນີ້ອຸນຫະພູມຫັ້ນປະມານຢູ່ 5 ອົງສາເຊເນາະ. ຢູ່ຟິນແລນນີ້ຄວາມໜາວຫັ້ນຖືວ່າເປັນເລື່ອງປົກກະຕິ. ຂ້ອຍຄິດວ່າອັນກ່ອນຈະອອກຈາກບ້ານທຸກຄັ້ງຫັ້ນນະ ຫຼາຍຄົນເຂົາເຈົ້າກໍຈະກວດເບິ່ງອຸນຫະພູມ. ຖ້າວ່າອັນໜາວ ຫຼືວ່າຮ້ອນແນວໃດກໍໃຫ້ນຸ່ງເຄື່ອງຕາມສະພາບ ຄວາມເໝາະສົມກັບສະພາບອາກາດ. ຖ້າຝົນຕົກກໍຈະແມ່ນອັນໃສ່ເສື້ອຝົນ ໃສ່ເກີບບູດກັນຝົນ ແລ້ວກໍອອກເຮືອນ ເພາະວ່າຖ້າເຮົາໃສ່ຄັນຮົ່ມແລ້ວມັນລົມແຮງຫຼາຍ ມັນກໍຈະປິວຫັ້ນແຫຼະ. ຢູ່ນີ້ນີ້ກະອັນຍັງມີເຮືອທີ່ໃຊ້ອັນພາຍຂ້າມຟາກອີກ ຖືວ່າມີຄົບເລີຍຫັ້ນນະ ຢູ່ທ່າເຮືອໂຕນີ້ນີ້. ເຫັນແລ້ວກໍຄິດຮອດບ້ານ ເພາະວ່າຢູ່ບ້ານຫັ້ນກໍຍັງອັນພາຍເຮືອຂ້າມໄປຫຼິ້ນນ້ຳຢູ່ຫັ້ນນະ ຫຼິ້ນນຳອັນໝູ່ນຳຄູ່ຢູ່ບ້ານເຮົາ. ມີໃຜເຫັນອັນຄົນລອຍນ້ຳບໍ່ເນາະ? ອຸນຫະພູມ 5 ອົງສາແທ້ໆ ເຂົາເຈົ້າກໍມາລອຍນ້ຳເນາະ ຖືວ່າເກັ່ງຫຼາຍຫັ້ນນະ ເກັ່ງແທ້ເກັ່ງວ່າ ຂ້ອຍນີ້ຍອມໃຈເລີຍ. ແມ່ນພາມາຍ່າງຂຶ້ນໄປເບິ່ງມຸມສູງເນາະ ຢູ່ສວນສາທາລະນະ ອັນທີ່ວ່າຕິດກັບທ່າເຮືອນີ້ເລີຍ. ຈຸດນີ້ນີ້ແມ່ນຈຸດສູງສຸດທີ່ວ່າຢູ່ໃນສະຖານທີ່ແຫ່ງນີ້ນີ້ເລີຍ. ຖ້າວ່າແມ່ນຍາມຮ້ອນ ແລ້ວກໍມີແສງແດດແດ່ ຈະງາມຫຼາຍກວ່ານີ້ນີ້ອີກເນາະ. ປ່າໄມ້ກໍມີອັນຂຽວງາມຫັ້ນນະ ຕົ້ນໄມ້ຫັ້ນນະ. ເອົາໄວ້ຮອດຍາມຮ້ອນແລ້ວຄ່ອຍຊິມາອີກ. ໄປອັນຕ່າງແຂວງກໍໄປບໍ່ໄດ້ນີ້ເນາະ ຊ່ວງໂຄວິດນີ້ນະ. ມີແຕ່ມາເລາະແຖວບໍລິເວນບໍ່ໄກຈາກນະຄອນຫຼວງນີ້ເອົາ. ຫໍນ້ອຍໆທີ່ຢູ່ທາງໜ້າຂ້ອຍນີ້ນີ້ ເພິ່ນວ່າອັນແມ່ນຫໍຊົມດາວເນາະ ແຕ່ກໍຍັງບໍ່ຮູ້ວ່າເພິ່ນອະນຸຍາດໃຫ້ເຂົ້າໄປເບິ່ງບໍ່. ດຽວອັນຊິໄດ້ຂໍອະນຸຍາດຈົບຄລິບນີ້ກ່ອນເດີ້ ລູກຊາຍຫັ້ນກຳລັງອັນແລ່ນມາຫາແລ້ວ. ສຸດທ້າຍນີ້ ຝາກຊ່ວຍກົດຕິດຕາມຊ່ອງນີ້, ກົດໄລ ກົດແຊວິດີໂອໃຫ້ແດ່ເດີ້. ຂອບໃຈທີ່ຕິດຕາມຮັບຊົມ, ແລ້ວພົບກັນໃໝ່ໃນຄລິບຕໍ່ໄປ.